ທ່ານຮອງເລຂາພັກແຂວງຕ້ອນຮັບທ່ານລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີພ້ອມດ້ວຍຄະນະ. ໃນຕອນເຊົ້າວັນທີ 13 ກໍລະກົດ 2026 ນີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ຕ້ອນຮັບທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີພ້ອມດ້ວຍຄະນະ ທີ່ເດີນທາງມາເຄື່ອນໄຫວວຽກງານຢູ່ແຂວງຈຳປາສັກ. ໂອກາດດັ່ງກ່າວ, ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ. ຈາກນັ້ນ, ທ່ານປະລິນຍາເອກ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ແຈ້ງແຜນການເຄື່ອນໄຫວວຽກງານຮ່ວມກັນກັບແຂວງຈຳປາສັກໃຫ້ຊາບຄື: ໜຶ່ງ ເພື່ອເຂົ້າຮ່ວມກອງປະຊຸມປຶກສາຫາລືໃນການສ້າງແຜນຮ່ວມກັນ ເຮັດບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືກັນລະຫວ່າງຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຄະນະກຳມະການປົກຄອງແຂວງຈຳປາສັກ ເພື່ອການຈັດຕັ້ງປະຕິບັດຂໍ້ຕົກລົງສະບັບເລກທີ 27/ນຍ ລົງວັນທີ 20 ເມສາ 2026. ສອງ ຮັບຟັງການລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ລົງເຮັດວຽກບາງໂຄງການທີ່ເປັນໂຄງການໃຫຍ່ ເປັນບຸລິມະສິດຂອງລັດຖະບານ ແລະ ຂອງແຂວງ ທີ່ອະນຸມັດໄປແລ້ວ ແຕ່ບໍ່ສາມາດຈັດຕັ້ງປະຕິບັດ ແລະ ບໍ່ມີຄວາມຄືບໜ້າ. ສາມ ສືບຕໍ່ເຮັດວຽກກັບພາກສ່ວນທີ່ກ່ຽວຂ້ອງ ເພື່ອປຶກສາຫາລືກ່ຽວກັບການຄົ້ນຄວ້າສ້າງແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດໃນວຽກງານຊົນນະບົດ ແລະ ການແກ້ໄຂຄວາມທຸກຍາກ. ສີ່ ສືບຕໍ່ເຮັດວຽກຮ່ວມກັບພາກສ່ວນທີ່ກ່ຽວຂ້ອງ ຮັບຟັງການລາຍງານການຈັດຕັ້ງປະຕິບັດການຄົ້ນຄວ້າສ້າງອະນຸສາວະລີຂອງປະທານຄຳໄຕ ສີພັນດອນ ແລະ ລົງສະຖານທີ່ຕົວຈິງທີ່ກຳນົດຈະສ້າງອະນຸສາວະລີ. ຫ້າ ລົງຕິດຕາມເບິ່ງສະພາບການຈັດຕັ້ງປະຕິບັດວຽກງານຢູ່ຕາແສງທີ່ປະກາດສ້າງຕັ້ງມາຮອດປັດຈຸບັນວ່າມີການເຄື່ອນໄຫວຄືແນວໃດ, ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຍັງແດ່, ມີຄຳສະເໜີຫຍັງເພື່ອໃຫ້ຂັ້ນເທິງຊ່ວຍຄົ້ນຄວ້າແກ້ໄຂ ແລະ ວຽກງານສຳຄັນອື່ນໆອີກ. ເຊິ່ງການເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກຂອງທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີພ້ອມຄະນະ ຈະໄດ້ດຳເນີນໄປຮອດວັນທີ 17 ກໍລະກົດ ຈຶ່ງຈະສຳເລັດ.